ຢາມເຫັດພີ່ນ້ອງ ຢາມເຫັດຍາມເຊົ້າມື້ນີ້. ນີ້ ອຸ້ຍ ມັນປາອີ່ຫຍັງຕິ່ງນີ້ ຄືຕິ່ງແຮງແທ້. ອຸ້ຍ ປາເຂັງ ປາເຂັງ ປາເຂັງໂຕໃຫຍ່ອີ່ຫຼີ. ອຸ້ຍ ຄິດວ່າປາຄໍ. ວ້າວ ນີ້ໄດ້ແລ້ວພີ່ນ້ອງ ປາເຂັງ. ຄິດວ່າຊິເປັນປາຄໍ ເປັນປາດຸກ. ປາເຂັງໃຫຍ່ພີ່ນ້ອງ ນີ້ ປາເຂັງໃຫຍ່ ປາເຂັງນາເຮົາເນາະ ປາເຂັງທຳມະຊາດເລີຍເດີພີ່ນ້ອງເດີ. ໂອ້ຍ ໃຫຍ່ຄັກ ໃຫຍ່ແຮງອີ່ຫຼີ. ໝານແຫຼະພີ່ນ້ອງ ໝານປາລະໂຕໜຶ່ງເນາະ. ໄປ ດຽວຊິເບິ່ງຫຼັງໂຕໃໝ່ອີກຕ່າງຫາກ. ໂອ້ ປາໂຕຊະມະບອນໂຕໃຫຍ່ແທ້. ປົງປາໄວ້ນີ້ກ່ອນພີ່ນ້ອງ ມາຈັ່ງຊິມາປົດອອກຈາກເບັດຂອງເຮົາເນາະ. ດຽວໄປຢາມຫຼັງຕໍ່ໄປກ່ອນ. ໃສ່ເບັດມື້ຄືນນີ້ ໃສ່ 8 ໂມງປາຍພີ່ນ້ອງ. ໂອ້ຍ ຫຼັງນີ້ ຫຼັງນີ້ບໍ່ໝານພີ່ນ້ອງ ຫຼັງນີ້ ຫຼັງນີ້ກໍບໍ່ໝານພີ່ນ້ອງ. ຊະມາເຂີນແທ້ເບັດ ນ້ຳບົກບໍ່? ເພາະຝົນຕົກມື້ຄືນນີ້. ຫຼັງນີ້ ຫຼັງນີ້ ຫຼັງນີ້ຂອງ ຫຼັງນີ້ ໂອ້ຍ ມິດຈີດີ. ນ້ຳບົກບໍ່? ຝົນຕົກແຮງແຮງພີ່ນ້ອງ ຝົນຕົກສອງເທື່ອແລ້ວໃດ໋ນີ້. ຝົນຕົກມື້ຄືນນີ້ນີ້ແຮງ ແຮງ ແຮງກວ່າເທື່ອທຳອິດອີກ. ຕົກແຮງແລ້ວຕົກເຫິງອີກ. ນີ້ ອູ້ ເອົາມາກະຕ່າ ເອົາມາກະຕ່າ ເອົາກະຕ່າມາລູກ ກະຕ່າມາ. ມາກັບລູກຊາຍພີ່ນ້ອງ ມາກັບລູກຊາຍ. ບໍ່ຮູ້ວ່າມັນຊິແມ່ນປາຫຍັງ. ນີ້ ໃສ່ເບັດເກົ້າຫຼັງພີ່ນ້ອງເອີຍ. ປາດໂທ້ ເບິ່ງ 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 ມັນແມ່ນປາອີ່ຫຍັງແທ້ໆ ແມ່ນປາອີ່ຫຍັງແທ້ໆນີ້. ໄປ ເບິ່ງກ່ອນ ເບິ່ງກ່ອນ. ປາດ ຄືມັນຊິໂຕໃຫຍ່ແທ້ພີ່ນ້ອງ. ປາຄໍບໍ່? ປາດໂທ້ ຢ່າທັນຟ້າວດູດເດີ ທັນຟ້າວດູດເດີ. ຫາໝ່ອງກ່ອນ ຫາໝ່ອງກ່ອນ. ວ້າວ ເບິ່ງ ເບິ່ງ ນີ້ພີ່ນ້ອງ ປາຄໍ ປາຄໍ. ນີ້ ມາແລ້ວພີ່ນ້ອງ ມາແລ້ວ. ນີ້ ໄດ້ມາແລ້ວ ໂຕບັກໃຫຍ່ ໂຕບັກໃຫຍ່. ນີ້ ຄັກບໍ່ພີ່ນ້ອງ ຄັກບໍ່? ນີ້ ດຶງເບັດຈົນອັນນີ້ເລີຍນີ້ ເບັດຈົນຢາກລ້າພຸ້ນແຫຼະນີ້. ໝານແດ່ ພວກນີ້ໝານແດ່ສອງໂຕພີ່ນ້ອງ ເຂັງໜຶ່ງ ຄໍໜຶ່ງເນາະ. ໄປລຸ້ນຫຼັງຕໍ່ໄປອີກ ເບັດເກົ້າຫຼັງເລີຍນີ້ພີ່ນ້ອງ. ໄດ້ຕົ້ມແລ້ວພີ່ນ້ອງ ຕົ້ມຊົ່ວແລ້ວມື້ນີ້. ໝານຄັກ ໝານຄັກ. ໄປ ເອົາປາເຮົາໄວ້ນີ້ກ່ອນເນາະ. ນີ້ ດຽວເຮົາຊິເບິ່ງຫຼັງຕໍ່ໄປ. ນີ້ ເຮົາຊິເອົາປາປະໄວ້ນີ້ກ່ອນ ດຽວໄປເບິ່ງຫຼັງຕໍ່ໄປອີກພີ່ນ້ອງ. ໄປລຸ້ນກັນເລີຍວ່າຊິຖືກອີກບໍ່. ຂະໜາດວ່າມາໃສ່ຕອນເດິກໆເລີຍນີ້ ເຫຍື່ອຫັ້ນຫຼອນເບິດ. ເອົາເຫຍື່ອຂຽດນ້ອຍມາໃສ່ພີ່ນ້ອງ. ໂອ້ ຫຼັງນີ້ມິດຈີດີ ຫຼອນເດີ ຖືກສອງຫຼັງພີ່ນ້ອງ. ເບັດເກົ້າຫຼັງ. ພຸ້ນພີ່ນ້ອງ ຝົນຕົກ ນ້ຳເຕັມໄຮ່ນາຄືນມາອີກ ພຸ້ນ ຢູ່ເບື້ອງນອກ ຕົກແຮງແຮງ ສ່ຳກັບຍາມຝົນພີ່ນ້ອງເອີຍ. ນ້ຳເຕັມໄຮ່ນາ ນີ້ມັນບົກແລ້ວນີ້ພີ່ນ້ອງ. ໄປ ປາຄໍຂອງເຮົາ ນີ້ ປາຄໍຂອງເຮົາ ປາຄໍຂອງເຮົາ. ເບິ່ງ ປົດກ່ອນບາດນີ້. ປົດປາຂອງເຮົາກ່ອນ. ອຸ້ຍ ມົດຍົມເນາະ. ມົດຍົມ ມົດຍົມ ໂອ້ຍ ປົງມຶງໜຶ່ງນີ້ຊະມົດຍົມດາ. ນີ້ ສັນໄດ ຄັນໄດ້ລົງມາລະພີ່ນ້ອງ ມັນໂລດໝານໂລດໄດ ຄົນໝານນີ້ ໃສ່ກະຕ່າ ຄັນໄດ້ລົງມາແລ້ວມັນແນວນັ້ນໂລດໄດພີ່ນ້ອງ ບໍ່ຖືກຫຼັງໜຶ່ງມັນກໍຖືກຫຼັງໜຶ່ງໂລດ. ໄປຫາປົດເອົາປາເຂັງຂອງເຮົາກ່ອນ ແລ້ວຊິກູ້ເບັດຂຶ້ນເລີຍເນາະ. ເຈັດຫຼັງບໍ່ຖືກ ຫຼອນເບິດ. ຄັນໄດ້ລຸກມາຢາມຮອບເລິກຫັ້ນ ອາດຊິມີໂອກາດໝານອີກພີ່ນ້ອງ. ນີ້ເພາະວ່າ ຖ້າມາຢາມເອົາຕອນແຈ້ງ ອ້າໂທ້ ພີ່ນ້ອງ ໃຫຍ່ຄັກອີ່ຫຼີ ສ່ຳປາເຂັງ ອັນປາເຂັງພັນເລີຍ. ອັນນີ້ມັນບໍ່ແມ່ນປາເຂັງພັນເດີພີ່ນ້ອງ ປາເຂັງທຳມະຊາດ. ນີ້ ໂອ້ ໄດ້ສອງໂຕບາດນີ້. ໄປ ເມືອພີ່ນ້ອງ ບາດນີ້ ມາຫາຢູ່ຫາກິນ ຍາມເບັດຍາມເຊົ້າ. ນີ້ ນີ້ໄດ້ສອງໂຕ. ບໍ່ເຫັນຄັກເນາະ ມັນຢູ່ໃນກະຕ່າເນາະພີ່ນ້ອງເນາະ. ໄປ ກັບບ້ານບາດນີ້ ເດ້ພີ່ນ້ອງ ເດ້ພີ່ນ້ອງ. ບໍ່ແມ່ນວ່າເວົ້າໂມ້ໄດ໋ພີ່ນ້ອງ ພີ້ ມັນໂຕໃຫຍ່ເດ້ ປາເຂັງນີ້ກໍໂຕໃຫຍ່ອີ່ຫຼີເດ້. ນີ້ ປາເຂັງທຳມະຊາດນີ້ ນີ້ ປາຄໍ່ຄືກັນນີ້ ປາຄໍ່ກັບປາຄໍ່ທຳມະຊາດອັນນີ້ ນີ້ ປາເຂັງກໍເນາະ ມັນກໍເກີດ ໄດ້ຕົ້ມແລ້ວພີ່ນ້ອງເອີຍ ເຊົ້ານີ້ ໝານຄັກ ໝານຄັກ. ໄປ ກັບກ່ອນພີ່ນ້ອງ ບາດນີ້ ກັບ ເອົາປາເມືອຂັງປາໄວ້ເນາະ. ເອົາປາເມືອຂັງປາໄວ້ກ່ອນ ແລ້ວບັດຊິເຮັດເມນູອີ່ຫຍັງກິນນະ ແລ້ວຈັ່ງມາຕິດຕາມເບິ່ງຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍຈົບພຽງສ່ຳນີ້ເດີພີ່ນ້ອງເດີ.